ນອກຈາກວ່າລາວຊິໃຈຮ້າຍແຮງ, ຍັງບໍ່ພຽງແຕ່ເທົ່ານັ້ນ, ລາວສັ່ງລະງັບໃຫ້ຢຸດຕິການອອກບັດຂຽວໃຫ້ແກ່ຄົນໃດທີ່ຍື່ນຟອມເຂົ້າໄປທີ່ຕ້ອງການຈະຢູ່ໃນສະຫະລັດອາເມລິກາແບບຖາວອນນີ້ ແມ່ນລາວສັ່ງໃຫ້ ເຮລໂລ ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອ້າຍອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະພີ່ນ້ອງ. ເປັນແນວໃດ ໄປກິນໄກ່ງວງມາແລ້ວເນາະພີ່ນ້ອງເນາະ. ຫຼັງຈາກກິນໄກ່ງວງແລ້ວກໍໄປຊັອບປິງ. ຖາມວ່າແມ່ບ້ານໄປບໍ່? ກໍໄປເນາະ ແຕ່ວ່າບໍ່ໄດ້ຊື້ ເພາະວ່າມັນແພງເນາະພີ່ນ້ອງເນາະ. ເຮົາກໍໄປເບິ່ງ ສຳຫຼວດສະພາບເຫດການບ້ານເມືອງວ່າ Black Friday ໃນຍຸກຂອງພໍ່ຕູ້ທຣຳ ໃນຍຸກພາສີທຣຳນີ້ ມີຫຍັງແພງບໍ່ ຫຼືວ່າມີຜູ້ຄົນອອກໄປຈັບຈ່າຍໃຊ້ສອຍບໍ່? ແຕ່ວ່າຕາມການສຳຫຼວດນີ້ແມ່ນງຽບເຫງົາເນາະ. ຈາກທີ່ປີກາຍນີ້ເຮົາໄປເຫັນສະພາບແບບຄົນກະຕໍ່ແຖວ ກະມີຄົນອອກມາຊື້ຫັ້ນຊື້ນີ້ຢູ່. ແຕ່ວ່າຕົກມາປີນີ້ເນາະ ຖືວ່າຕະຫຼາດງຽບເຫງົາ ຄົນກະຖືວ່າປະຢັດ ແລ້ວອີກຢ່າງໜຶ່ງ ສະພາບການບ້ານເມືອງກະບໍ່ປົກກະຕິ ເນື່ອງຈາກວ່າຫຼາຍໆຄົນກະອາດຈະໄດ້ຍິນກ່ຽວຂ່າວກ່ຽວກັບວ່າມີທະຫານຖືກຍິງຢູ່ທີ່ວໍຊິງຕັນ ດີຊີ. ແມ່ນແລ້ວ ເນາະ ທະຫານສອງຄົນເນາະ ທະຫານສອງຄົນ ຜູ້ຍິງຄົນໜຶ່ງ ແລະ ຜູ້ຊາຍຄົນໜຶ່ງ. ແມ່ນ ແລ້ວຜູ້ຊາຍຫັ້ນແມ່ນບາດເຈັບສາຫັດ ແຕ່ວ່າຜູ້ຍິງນັ້ນໄດ້ເສຍຊີວິດເນາະ. ແມ່ນ ເຮັດໃຫ້ພໍ່ຕູ້ທຣຳນີ້ລາວເລືອດຮ້ອນເລືອດຂຶ້ນໜ້າ ດຽວນີ້ນີ້ລາວໃຈຮ້າຍແຮງເນາະພີ່ນ້ອງ. ນອກຈາກວ່າລາວຊິໃຈຮ້າຍແຮງ ຍັງບໍ່ພຽງແຕ່ເທົ່ານັ້ນ ລາວສັ່ງລະງັບໃຫ້ຢຸດຕິການອອກບັດຂຽວໃຫ້ແກ່ຄົນໃດທີ່ຍື່ນຟອມເຂົ້າໄປທີ່ຕ້ອງການຈະຢູ່ໃນສະຫະລັດອາເມລິກາແບບຖາວອນນີ້ ແມ່ນລາວສັ່ງໃຫ້ລະງັບ ເພື່ອການກວດສອບແບບເຂັ້ມງວດເນາະ ເນັ້ນແບບວ່າແບບເຂັ້ມງວດແບບພິເສດ. ແມ່ນ ເນາະ ແລ້ວອີກຢ່າງໜຶ່ງ ຄົນທີ່ມີບັດຂຽວຢູ່ໃນມືຢູ່ແລ້ວ ທີ່ກຳລັງຈະໄປຕໍ່ບັດຂຽວ 10 ປີ ຫຼືວ່າກຳລັງຈະໄປຂໍບັດຂຽວ 2 ປີ ອັນນີ້ແມ່ນພໍ່ຕູ້ລາວກໍສັ່ງໃຫ້ກວດແບບເຂັ້ມງວດແບບພິເສດ. ແລ້ວນອກເໜືອຈາກນັ້ນ ຄົນທີ່ຖືບັດຂຽວ ແລ້ວອອກນອກປະເທດຊ່ວງນີ້ເນາະ ການໄປທ່ຽວກັບເມືອຢາມບ້ານ ເວລາກັບເຂົ້າມານີ້ ອາດຈະເນາະ ອັນນີ້ອາດຈະສະເພາະບາງຄົນ ຄົນໃດທີ່ເຄີຍມີຄະດີມາກ່ອນ ເວລາກັບເຂົ້າມາ ເຂົາອາດຈະກວດສອບແບບເຂັ້ມງວດຂຶ້ນຕື່ມ. ອັນນີ້ແມ່ນເຂົາເນັ້ນວ່າກວດ ເຮົາຫາກະເຮັດຄລິບອອກໄປເນາະວ່າວັນທີ 26 ເດືອນ 12 ຈະມີການປ່ຽນແປງກ່ຽວກັບການກວດບັດຂຽວ ໂດຍສະເພາະເວລາຄົນທີ່ເຂົ້າມາ. ບັດນີ້ມາເພີ່ມເຫດການອີກສອງສາມມື້ທີ່ຜ່ານມານີ້ເນາະ. Newly released video of the ambush show the gunman wielding a revolver as a National Guard soldier sprints down the street. Seconds later, the soldier opens fire. Overnight, dozens of emergency vehicles accompanied the body of 20-year-old Army Specialist Sarah Beckstrom through downtown Washington as National Guard troops lined the streets to salute one of their own. U.S. Air Force Staff Sergeant Andrew Wolfe remains in critical condition as a coast-to-coast investigation intensifies. Officials tell CBS News the 29-year-old suspect traveled 2,800 miles from northwest Washington state to northwest Washington, D.C. with a loaded revolver. The weapon, they said, is registered to a deceased man in Washington state. The suspect now faces first-degree murder charges. Ratnamala Lakanwal served for 8 years on a CIA-backed Zero Unit team, an Afghan paramilitary unit notorious for intense combat and high-risk raids. ບໍ່ທັນ ລໍຖ້າຮອດມື້ທີ 26 ຊ້ຳ. ແມ່ນ ຍັງບໍ່ທັນໄດ້ຮອດທີ 26 ຊ້ຳ. ບາດນີ້ພໍ່ຕູ້ລາວສັ່ງລະງັບເນາະ ລະງັບເພື່ອໃຫ້ກວດສອບຄືນໃໝ່ແບບເຂັ້ມງວດ ເນື່ອງຈາກວ່າຜູ້ທີ່ເປັນມືປືນທີ່ໄປຍິງທະຫານຕາຍສອງຄົນນັ້ນນີ້ ແມ່ນຜູ້ນີ້ແມ່ນລາວເຂົ້າມາໃນຖານະຜູ້ລີ້ໄພ ແລະກະເປັນຄົນອັຟການິສຖານ ທີ່ເຂົ້າມາພ້ອມກັບທະຫານອາເມລິກາໃນຊ່ວງທີ່ເຂົາເຈົ້າຢຸດຕິ ທີ່ເຂົາເຈົ້າໄປເຮັດສົງຄາມຢູ່ອັຟການິສຖານ ແລະເຂົາເຈົ້າຍ້າຍຄ້າຍ ເຂົາເຈົ້າກັບຄືນມາຖອນທະຫານຄືນ. ຫຼັງຈາກທີ່ເຂົາຖອນທະຫານອາເມລິກາຄືນມາ ກໍເລີຍເອົາພວກທີ່ລີ້ໄພທາງການເມືອງນີ້ ພວກປະຊາຊົນຢູ່ອັຟການິສຖານນີ້ເຂົ້າມານຳ ພາຍໃຕ້ໂຄງການຂອງພໍ່ຕູ້ໂຈ ໄບເດັນ. ແມ່ນແລ້ວ. ເອົາມາລ້ຽງດູ ແລ້ວອີກຢ່າງໜຶ່ງ ຫຼັງຈາກເອົາເຂົ້າມາແລ້ວ ບັງເອີນພັດເກີດມີເຫດການຍິງກັນເກີດຂຶ້ນ ເຮັດໃຫ້ທະຫານ ຍິງໃຜບໍ່ຍິງ ໄປຍິງທະຫານບາດນີ້ ແມ່ນ ທະຫານປ້ອງກັນຊາດບາດນີ້ ແມ່ນ National Guard ເນາະ ແມ່ນ ຖືວ່າເຫດການນີ້ເປັນເຫດການທີ່ແບບວ່າ ມັນເຮັດໃຫ້ປະຊາຊົນອາເມລິການີ້ບໍ່ມີຄວາມປອດໄພ ແມ້ແຕ່ທະຫານກໍຍັງຖືກຍິງ. ແມ່ນ ແມ່ນ ອັນນັ້ນລາວກໍໄປ ຜູ້ຖືກ ຜູ້ຍິງກໍອາຍຸ ຫາກອາຍຸ 20 ປີ. ແມ່ນ ອາຍຸຍັງນ້ອຍ. ແມ່ນແລ້ວ. ຖືວ່າເປັນກຳລັງແຮງຂອງຊາດ ແມ່ນ ແລະ ອີກຢ່າງໜຶ່ງລາວກໍບອກວ່າເຮັດໃຫ້ພົນລະເມືອງອາເມລິການີ້ບໍ່ມີຄວາມປອດໄພ ແລະ ເຮັດໃຫ້ສະພາບການບ້ານເມືອງນີ້ບໍ່ມີຄວາມໝັ້ນຄົງ. ເພາະສະນັ້ນລາວຈຶ່ງກວດສອບເບິດທຸກຢ່າງເນາະ ຟື້ນຄືນ ກວດຄືນເນາະ ວ່າເພື່ອຫຍັງ? ເພື່ອວ່າລາວຈະໄດ້ຕັດອອກ ແລ້ວອີກຢ່າງໜຶ່ງລາວປະກາດອອກມາວ່າລາວຊິບໍ່ຕ້ອນຮັບບັນດາພວກປະເທດທີສາມ ແມ່ນໆ ທີ່ຈະມາຢູ່ສະຫະລັດອາເມລິກາ ລາວສັ່ງຢຸດບໍ່ອະນຸຍາດໃຫ້ເຂົ້າມາ. ແລ້ວໜຶ່ງໃນນັ້ນກໍມີປະເທດລາວເຮົາເນາະ ມີຊື່ຢູ່ໃນຫັ້ນທີ່ຖືກສັ່ງກວດສອບແບບພິເສດອີກເນາະ. ແມ່ນ ແລ້ວກໍຍັງມີປະເທດເພື່ອນບ້ານເຮົາອີກເດ້ເນາະ ແລ້ວກໍປະເທດມຽນມາເນາະ. ແມ່ນ ເພາະວ່າພໍ່ຕູ້ທຣຳນີ້ລາວອອກຄຳສັ່ງອອກມາໃຫ້ກວດສອບຄືນ ທັງໝົດມີ 19 ປະເທດ. ໜຶ່ງໃນ 19 ປະເທດນັ້ນກໍມີປະເທດລາວເຮົານອນຢູ່ໃນຫັ້ນ ຊຶ່ງທີ່ຜ່ານມາ 19 ປະເທດນີ້ ພໍ່ຕູ້ລາວກໍເຄີຍແບນໄປ ແມ່ນ ໃຫ້ເປັນສີສົ້ມເນາະ ເພື່ອກວດສອບກ່ຽວກັບວ່າ ການທີ່ຄົນທີ່ຈະສຳພາດມາອາເມລິການີ້ໃຫ້ກວດສອບ. ບັດນີ້ພັດມາເກີດເລື່ອງແບບນີ້ ລາວກໍເລີຍສັ່ງກວດສອບຄືນເບິດ ສຳລັບຄົນລາວເຮົາທີ່ຖືບັດຂຽວ ຫຼືວ່າກຳລັງຈະໄປຂໍບັດຂຽວ ຫຼືວ່າກຳລັງຈະໄປຕໍ່ບັດຂຽວ ບາດນີ້ເນາະ ລາວນີ້ເປັນໜຶ່ງໃນຫັ້ນ. ແມ່ນ ເຂົາຊິກວດຄືນ. ສຳນັກຂ່າວເພິ່ນກໍອອກມາຂ່າວວ່າ ສຳລັບພວກທີ່ຖືບັດຂຽວນີ້ຊິໄປຢາມພີ່ຢາມນ້ອງ ຢາມພໍ່ຢາມແມ່ ອັນນີ້ ບັດຂາກັບເຂົ້າມານີ້ ສຳລັບບາງຄົນອາດຈະເປັນ nightmare ເນາະ nightmare ກໍແບບວ່າ ຝັນຮ້າຍ ຝັນຮ້າຍ ເພາະວ່າ ແມ່ນ ເພາະວ່າເຂົາເຈົ້າຊິກວດເຄັ່ງຄັດ. ເຂົາເຈົ້າກໍແນະນຳວ່າ ຄັນເປັນໄປໄດ້ ຕອນນີ້ບໍ່ຢາກໃຫ້ໄປໃສເທື່ອ. ແມ່ນ ເພາະວ່າບ້ານ ເຫດການບ້ານເມືອງມັນ ຂອງບ້ານເພິ່ນກໍຍັງຮ້ອນຢູ່. ແມ່ນໆ ເຫດການນີ້ເນາະ ທີ່ຜ່ານມາເຮົາກະໄດ້ຍິນຂ່າວວ່າ ຕອນທີ່ເຂົາເຈົ້າກຳລັງສົ່ງຄົນກັບຄືນປະເທດເນາະ ຈື່ໄດ້ບໍ່ວ່າເຈົ້າໜ້າທີ່ ICE ເຂົາເຈົ້າມີການກວດສອບວ່າ ຖ້າຫາກວ່າໃຜເຮັດຜິດ ເຈົ້າໜ້າທີ່ ICE ອາດຊິຈັບໂຕ ແລ້ວກະສົ່ງກັບຄືນປະເທດ. ແມ່ນໆ ຫຼືວ່າເນລະເທດອອກໄປນັ້ນເອງ. ແຕ່ວ່າເຫດການນີ້ນີ້ຊິເຄັ່ງຄັດກ່ອນເຫດການທີ່ຜ່ານມາເນາະ ເນື່ອງຈາກວ່າມີການເສຍຊີວິດກັນເກີດຂຶ້ນ ການເສຍຊີວິດນັ້ນກໍແມ່ນທະຫານນັ້ນເອງເນາະ. ເພາະສະນັ້ນເຂົາເຈົ້າກໍຕ້ອງກວດສອບແບບເຂັ້ມງວດ ໂດຍທີ່ບໍ່ມີການປານີປານອມ. ເພາະວ່າຫຍັງ? ເພາະວ່າທີ່ຜ່ານມານັ້ນເປັນການນະໂຍບາຍ ຫຼືວ່າເປັນການໂຍະຍານໃຫ້ບັນດາຄົນທີ່ຍື່ນຟອມເຂົ້າໄປສ່ຳໃດສ່ຳໜຶ່ງ ເຂົາເຈົ້າກໍອະນຸຍາດໃຫ້. ແຕ່ວ່າ ນະ ປັດຈຸບັນນີ້ ຄວາມອະລຸ້ມອະລ່ວຍ ຫຼືວ່າການໂຍະຍານອັນເລັກໆນ້ອຍໆ ທີ່ເຈົ້າໜ້າທີ່ເຂົາເຈົ້າມອງຂ້າມ ບັດນີ້ເຂົາຊິບໍ່ມອງຂ້າມແລ້ວເນາະ ພີ່ນ້ອງ. ຖ້າຫາກເຂົາເຈົ້າມີຜິດສັງເກດໜ້ອຍໜຶ່ງ ແມ່ນ ເຂົາເຈົ້າອາດຈະ ປະຕິເສດ ປະຕິເສດ. ແມ່ນເນາະ ຖືວ່າປະຊາຊົນລາວເຮົາຊ່ວງນີ້ເນາະ ກໍຖືວ່າແມ່ນໂຊກຮ້າຍກໍວ່າແມ່ນ ສຳລັບຄົນທີ່ກຳລັງຂໍຍື່ນບັດຂຽວ ຫຼືວ່າຂໍຕໍ່ບັດຂຽວເນາະ. ແມ່ນ ຖາມວ່າໂຊກຮ້າຍບໍ່ ກໍບໍ່ເຖິງວ່າຂັ້ນວ່າໂຊກຮ້າຍ 100%. ຖາມວ່າເຮົາຊິໄດ້ບັດຂຽວຄືນບໍ່ ຫຼືວ່າຊິຖືກປະຕິເສດບໍ່ ອັນນີ້ເຮົາກໍບໍ່ສາມາດຄາດເດົາໄດ້. ແຕ່ວ່າເຂົາເຈົ້າ ຊ່ວງນີ້ເຂົາເຈົ້າໂຈະ ມັນອາດຈະແກ່ຍາວໄປ ແມ່ນ ອາດຈະດົນໄປໜ້ອຍໜຶ່ງເນາະ. ເຮົາກໍບໍ່ຮູ້ວ່າມັນຕ້ອງໃຊ້ເວລາຈັກເດືອນ ຫຼືວ່າຈັກປີ. ຄັນເຮົາບໍ່ມີຄວາມຜິດມີຫຍັງ ເຮົາກໍມີຄວາມໝັ້ນໃຈເນາະ. ແມ່ນ ສຳລັບເຮົາແບບວ່າທີ່ເຮັດອັນໃດຜິດ ບໍ່ມີຄວາມຜິດຫຍັງ ເຮົາບໍ່ຕ້ອງຢ້ານ. ແມ່ນແລ້ວ ແຕ່ວ່າເຮົາມາຢູ່ບ້ານປະເທດເພິ່ນລະ ພະຍາຍາມທີ່ສຸດ ບໍ່ໃຫ້ມີແບບຂາວສະອາດເລີຍຊະ. ແມ່ນ ຖືວ່າ ແບບ ບໍ່ໃຫ້ຜິດພາດຫຍັງຈັກໜ້ອຍເລີຍ. ຖືວ່າແມ່ນ ຊ່ວງນີ້ແມ່ນເຂົາເຈົ້າຄັດຈ້ອນຄົນເນາະ. ແມ່ນໆ ຄັດຈ້ອນຄົນ ຖືວ່າລາວຢາກເອົາແຕ່ຄົນທີ່ວ່າຂາວສະອາດບໍລິສຸດ. ຖືວ່າຄົນທີ່ບໍ່ເປັນພິດເປັນໄພຕໍ່ບ້ານເມືອງເພິ່ນ ຖືວ່າເ ເປັນຄົນທີ່ຮັກສາກົດໝາຍ ເປັນຄົນທີ່ປະຕິບັດຕາມກົດໝາຍບ້ານເມືອງຂອງເພິ່ນນັ້ນແຫຼະເນາະ. ແມ່ນ. ບັດນີ້ຄົນລາວເຮົາບາງຄົນຊິວ່າ ໂອ້ຍ ມາເວົ້າໃຫ້ຄົນຢ້ານກ່ຽວກັບພວກຖືບັດຂຽວ. ເຮົາບໍ່ໄດ້ເວົ້າໃຫ້ຢ້ານ ແຕ່ວ່າຕອນນີ້ເພິ່ນອອກກົດມາສຳລັບຄົນທີ່ໄປຍື່ນບັດຂຽວ ຍື່ນຟອມເຂົ້າໄປແລ້ວເນາະ ອາດຈະດົນໜ້ອຍໜຶ່ງ. ເຮົາກໍບໍ່ຮູ້ວ່າພາຍໃນຈັກເດືອນ ບາງຄົນຖ້າໄປຕໍ່ບັດຂຽວ 10 ປີ ບາງຄົນຖ້າ 2 ປີກໍມີເນາະ. ແມ່ນ. ເພາະວ່າຄົນໃກ້ໂຕເຮົາກໍຖ້າ 2 ປີ ຫາກໍໄດ້ມາໃໝ່ໆໝາດໆ. ໂອ້ ເນາະ ຫາກໍໄດ້ມາ. ແມ່ນໆ. ຫຼັງຈາກທີ່ໄດ້ມາແລ້ວເນາະ ເຈົ້າໜ້າທີ່ເພິ່ນກໍແນະນຳວ່າ ຫຼັງຈາກຄົນໃດທີ່ໄດ້ບັດຂຽວ 10 ປີ ຫາກໍໄດ້ມາໃໝ່ໆໝາດໆ ເຂົາເຈົ້າໃຫ້ຢູ່ຕໍ່ ບໍ່ໃຫ້ອອກນອກປະເທດເທື່ອເນາະ. ທີ່ໄດ້ມານີ້ໃຫ້ມັນຢູ່ຜ່ານໄປຈັກ 3 ເດືອນຫາ 6 ເດືອນ ຈຶ່ງອອກນອກປະເທດ. ເນາະ ອັນນີ້ແມ່ນຄຳແນະນຳ ແມ່ນໆ ຈາກເຈົ້າໜ້າທີ່ທີ່ເຂົາເຈົ້າແນະນຳ ບໍ່ແມ່ນວ່າເຮົາໄດ້ມາປຶບ ແລ້ວເຮົາກໍຊິໄປທ່ຽວໂລດນະ. ແມ່ນໆ. ເຂົາເຈົ້າບອກວ່າຫຼັງຈາກໄດ້ມາແລ້ວໃຫ້ຖ້າກ່ອນປະມານ 3 ເດືອນຫາ 6 ເດືອນ ຈຶ່ງສາມາດອອກນອກປະເທດໄດ້. ເພື່ອຫຍັງ? ເພື່ອຄວາມປອດໄພຕອນທີ່ເຮົາກັບເຂົ້າມານັ້ນເອງ. ກໍບໍ່ເປັນຫຍັງເນາະ. ແມ່ນ. ແລ້ວແຕ່ ແລ້ວແຕ່ການຕັດສິນໃຈຂອງແຕ່ລະຄົນ. ແມ່ນ. ອັນນີ້ກໍແມ່ນຂ່າວທີ່ ເພິ່ນຂ່າວອອກມາເນາະ. ແມ່ນ ສຳນັກຂ່າວ ທຸກໆສຳນັກຂ່າວໃນສະຫະລັດອາເມລິກາ ຕອນນີ້ເຂົາເຈົ້າອອກຂ່າວມາ ຖ້າຫາກວ່າຜູ້ໃດທີ່ວ່າຢາກເຂົ້າໄປຟັງ ກໍໄປຫາຊອກຟັງເອົາເນາະ ໄປເອົາຂໍ້ມູນເພີ່ມເຕີມດ້ວຍຕົວເອງ. ອັນນີ້ເຮົາພໍພຽງແຕ່ເຮົາມາເລົ່າຂ່າວໃຫ້ທຸກຄົນຟັງວ່າ ສະພາບເຫດການບ້ານເມືອງ ນະ ປັດຈຸບັນນີ້ ນະ ມື້ນີ້ທີ່ເຂົາເຈົ້າອອກຂ່າວມື້ນີ້ເນາະ ທີ່ເຮົາໄດ້ຍິນມາ ເຮົາກໍຟ້າວອອກມາເລົ່າໃຫ້ທຸກຄົນໄດ້ຟັງ. ແຕ່ຖ້າຫາກວ່າຜູ້ໃດທີ່ວ່າມີຄວາມກັງວົນ ຫຼືວ່າມີຄວາມບໍ່ເຂົ້າໃຈ ກໍໃຫ້ໄປຟັງຕື່ມເນາະ ໄປຄົ້ນຄວ້າເອົາເອງຊະ. ເຮົາກໍມີເລັກໆນ້ອຍໆທີ່ມາຝາກພໍ່ແມ່ພີ່ນ້ອງ ຂ່າວສຳລັບພວກອັນເຫດການຂຶ້ນດຽວນີ້. ແມ່ນ. ຄັນຢາກຮູ້ເພີ່ມເຕີມ ເຮົາກໍໄປຄົ້ນຄວ້າເອົາເພີ່ມເຕີມອີກ. ແມ່ນເນາະ ຫຼັງຈາກຟັງສອງຄົນເຮົາແລ້ວກໍໄປຄົ້ນຄວ້າຂຶ້ນຕື່ມ ກ່ອນທີ່ບັນດາທ່ານໆ ຫຼືວ່າພີ່ນ້ອງລາວເຮົາຈະອອກນອກປະເທດ ຫຼືວ່າຈະໄປທ່ຽວໃນຊ່ວງປີໃໝ່ ຫຼືຊ່ວງຄຣິສມາສ ທີ່ຈະໄປທ່ຽວປະເທດລາວ ບໍ່ວ່າຈະໄປທ່ຽວປະເທດໃດທີ່ອອກຈາກສະຫະລັດອາເມລິກາເນາະ ໃຫ້ເຂົ້າໄປຄົ້ນຄວ້າ ໄປສຶກສາ ຫຼືວ່າໄປຟັງຕື່ມວ່າເຮົາຄວນໄປ ຫຼືເຮົາບໍ່ຄວນໄປ. ອັນນີ້ຂ່າວອອກມາໃໝ່ໆ ສຳລັບກ່ຽວກັບຄົນອັນນ່າ ເວເນຊູເອລາບໍ ຜູ້ຍິງຄົນໜຶ່ງທີ່ມາຂຶ້ນສາຍການບິນຈາກບອສຕັນ ແລ້ວຊິມາຢ້ຽມພໍ່ແມ່ຢູ່ຕ່າງລັດຫັ້ນນະ. ກໍເລີຍ ເພິ່ນວ່າ ແຜນການເພິ່ນວ່າຊິມາເຊີໄພຣສ໌ອັນພໍ່ແມ່ຢູ່ຕ່າງລັດ. ພໍດີນະ ເຂົາເຈົ້າຊິຂຶ້ນເດີ່ນຍົນຢູ່ບອສຕັນ ພະນັກງານກໍເລີຍບອກວ່າ ແບບຢຸດລາວຫັ້ນນະ ຢຸດລາວວ່າໄປຫາ customer service. ໂອ້ ລາວໄປຫາ customer service ກໍເລີຍຖືກຕຳຫຼວດໄອສ໌ ຈັບ ຈັບຕົວເລີຍ. ໂອ້ ຈັບຕົວບໍ່ແລ້ວເດ້ ສົ່ງລາວໄປປະເທດທີ່ລາວມາ ກັບຄືນທີ່ລາວມາ ປະເທດຕົ້ນທາງ. ແມ່ນ ແມ່ນ. ໂອ້ ແບບ ໂດຍບໍ່ຮູ້ເລີຍ ເລີຍແບບຮູ້ເລີຍ ທາງພໍ່ແມ່ຢູ່ນີ້ກໍເລີຍບໍ່ຮູ້ເລີຍ. ດຽວນີ້ເຂົາເຈົ້າເອົາ lawyer ທີ່ຊິແລ່ນ ທີ່ຈະເອົາຜູ້ຍິງຄົນນັ້ນກັບຂຶ້ນມາຂຶ້ນສານຈັ່ງຊີ້ ເພາະວ່າຜູ້ຍິງຄົນນີ້ ລາວກໍມາຢູ່ອາເມລິກາແຕ່ອາຍຸແຕ່ນ້ອຍໆພຸ້ນລະ. ແລ້ວດຽວນີ້ລາວກໍຮຽນໜັງສືຢູ່ university ກໍບໍ່ຮູ້ວ່າລາວອາດຈະມີເຄສເລັກໆນ້ອຍໆທີ່ລາວເຮັດຜິດ ເພາະສະນັ້ນເຂົາເຈົ້າກວດພໍ້ຢູ່ເດີ່ນຍົນ. ໂອ້ ເນາະ. ອັນນີ້ເຮົາກໍຢາກເຕືອນເນາະ ພີ່ນ້ອງເນາະ ສຳລັບຜູ້ຖືບັດຂຽວ ເຮົາຊິໄປຢາມພີ່ຢາມນ້ອງຕ່າງ ໄປລັດນັ້ນລັດນີ້ ເຮົາກໍລະມັດລະວັງຄືກັນ. ບໍ່ແມ່ນຈະອອກຈາກຕ່າງປະເທດເດ້. ໜຶ່ງ ລະມັດລະວັງ, ສອງມາ ເຮົາຕ້ອງຖືບັດຂຽວໄວ້ຕິດໂຕຕະຫຼອດເວລາເຮົາອອກບ້ານ ເນື່ອງຈາກວ່າ ນະ ປັດຈຸບັນນີ້ເຈົ້າໜ້າທີ່ໄອສ໌ເຂົາເຈົ້າສາມາດຢຸດ ແລ້ວກໍກວດສອບເຮົາໄດ້. ແມ່ນໆໆ. ຖາມຫາເອກະສານການເດີນທາງເນາະ. ຄັນສຳລັບຜູ້ຖືບັດຂຽວບໍ່ເຄີຍມີຄະດີມາຫຍັງກໍໄປຕາມສະບາຍ. ແມ່ນໆ. ອັນນີ້ເຮົາເວົ້າແບບສຳລັບຜູ້ ຜູ້ເຄີຍມີຄະດີ ເຄີຍມີຄະດີ ຫຼືວ່າບໍ່ແນ່ໃຈຈັ່ງຊີ້ ເຮົາກໍບໍ່ຕ້ອງຂີ່ຍົນ. ແມ່ນ. ບໍ່ຕ້ອງຂຶ້ນຍົນ ຊື້ປີ້ຍົນ ບຸກປີ້ຍົນໄປເລີຍ. ແມ່ນ ອັນນີ້ເວົ້າສະເພາະຄົນ ແມ່ນ ທີ່ເຄີຍມີຄະດີເນາະ. ບາງຄົນວ່າ ໂອ້ ຄະດີຂ້ອຍເລັກໆນ້ອຍໆ ອັນນີ້ເຮົາບໍ່ສາມາດຮູ້ໄດ້ວ່າຄະດີໜ້ອຍ ຄະດີຫຼາຍ ຄະດີນ້ອຍ ຄະດີໃຫຍ່ ວ່າເຮົາຈະເປັນເປົ້າໝາຍຕໍ່ເຈົ້າໜ້າທີ່ໄອສ໌ຫຼືບໍ່ ອັນນີ້ເຮົາບໍ່ສາມາດຄາດເດົາໄດ້. ແມ່ນ. ແຕ່ວ່າສິ່ງທີ່ເຮົາສາມາດມາບອກກັນໄດ້ກໍຄື ເຮົາມາເຕືອນໃຫ້ທຸກຄົນມີສະຕິລະວັງຕົວ. ອັນນີ້ແມ່ນເຮົາເຕືອນໄດ້ແຕ່ເທົ່ານີ້. ແມ່ນ. ແຕ່ວ່າສິ່ງໃດທີ່ທ່ານສາມາດຕັດສິນໃຈເອງໄດ້ ກໍຕັດສິນໃຈເອົາເນາະ ວ່າຄວນຫຼືບໍ່ຄວນ. ບໍ່ມີໃຜສາມາດຕັດສິນໃຈແທນເຮົາໄດ້ ນອກຈາກຕົວເຮົາເອງ ວ່າສິ່ງໃດທີ່ມັນຈະປອດໄພສຳລັບໂຕເອງ ອັນນັ້ນແຫຼະ ເຮົາຮູ້ໂຕເຮົາເອງ. ແມ່ນໆ ເນາະ. ອັນນີ້ເຮົາກໍມາຝາກໃຫ້ທຸກຄົນໄດ້ຮັບຮູ້ໄປນຳກັນ. ແລະ ມີອີກອັນໜຶ່ງ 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 ຫຼັງຈາກທີ່ເຮົາໄດ້ໄປກິນເຂົ້າກິນນ້ຳລົມກັບຫຼາຍໆຄົນຜ່ານມາ ເຮົາກໍມີຂ່າວວ່າ ຄືພີ່ນ້ອງລາວເຮົາເນາະ ຖືກຈັບຢູ່ detention center. ຫຼັງຈາກນັ້ນເຈົ້າໜ້າທີ່ໄອສ໌ມາຖາມວ່າ ເຈົ້າເປັນຄົນຫຍັງ? ເພິ່ນຕອບວ່າ ຂ້ອຍເປັນ ບໍ່ແມ່ນ ເຈົ້າມາຈາກໃສ? ເຈົ້າມາຈາກໃສ? ເຈົ້າເປັນຄົນປະເທດໃດ ມາແຕ່ໃສ? ເພິ່ນບອກວ່າເພິ່ນມາຈາກເມັກຊິໂກ. ຫຼັງຈາກນັ້ນເຈົ້າໜ້າທີ່ກໍຈັບໄປຊາຍແດນ ແລ້ວກໍປ່ອຍໄປເມືອງເມັກ. ແມ່ນ ແມ່ນ. ອັນນີ້ເຮົາກໍຊິ ອັນນີ້ແມ່ນຂ່າວທີ່ເຮົາໄດ້ຍິນມາເນາະ ອັນນີ້ແມ່ນຂ່າວທີ່ເລົ່າປາກຕໍ່ປາກ ເຮົາກໍເລີຍມາເລົ່າໃຫ້ທຸກຄົນໄດ້ຟັງ. ແມ່ນ. ແຕ່ວ່າຄວາມຈິງເປັນແນວໃດນັ້ນເຮົາບໍ່ຮູ້ ອັນນີ້ແມ່ນເຂົາເຈົ້າເລົ່າໃຫ້ເຮົາມາຟັງ. ແມ່ນ. ແລ້ວເຮົາກໍມາເລົ່າຕໍ່ ແຕ່ວ່າ ອັນນີ້ເປັນຫຍັງ ມັນເປັນຄົນທີ່ເຂົາເຈົ້າຮູ້ ອັນນີ້ກໍທີ່ເຂົາເຈົ້າມາເລົ່າສູ່ເຮົາຟັງ. ແມ່ນ ເຂົາເຈົ້າຮູ້ຈັກ ແລ້ວເຂົາເຈົ້າກໍເລົ່າຕໍ່. ແມ່ນ. ແລ້ວເຫດຜົນຫຍັງ ເປັນຫຍັງເຮົາຄືມາເລົ່າເລື່ອງນີ້ໃຫ້ທຸກຄົນໄດ້ຟັງ ເພື່ອວ່າຜູ້ໃດມີພີ່ມີນ້ອງ ເວລາຖືກຈັບໄປຢູ່ ຖືກເຈົ້າໜ້າທີ່ detention center ແມ່ນ ຈັບໄປເນາະ ຄັນເຂົາຖາມວ່າ ປະເທດເຈົ້າ ເຈົ້າມາຈາກປະເທດໃດ ເຈົ້າບອກໂລດວ່າເປັນປະເທດລາວເນາະ. ຄັນສົມມຸດວ່າເຈົ້າບອກວ່າເຈົ້າມາຈາກປະເທດທີ່ບໍ່ແມ່ນປະເທດໂຕເອງ ເຂົາກໍຊິສົ່ງເຈົ້າໄປຕາມທີ່ເຈົ້າບອກໄດ໋ເນາະ. ອັນນີ້ເຮົາເອົາມາເຕືອນໄວ້. ແມ່ນໆໆ. ໂອເຄເນາະພີ່ນ້ອງເນາະ ສຳລັບຂ່າວມື້ນີ້ເຮົາກໍຈະຢຸດລົງພຽງເທົ່ານີ້ ເພາະວ່າເຈີກັນທີໜ້າເນາະ. ໂອເຄເນາະພີ່ນ້ອງເນາະ ພໍ້ກັນຄລິບໜ້າ. ແມ່ນ. ສຳລັບຄລິບນີ້ເຮົາກໍເອົາໄວ້ພຽງເທົ່ານີ້ ຖ້າຫາກວ່າມີຫຍັງອັບເດດມາໃໝ່ໆ ເຮົາກໍຊິມາເລົ່າໃຫ້ກັນຟັງໃໝ່ເນາະ. ຕິດຕາມຂ່າວນີ້ໄປນຳກັນເລື້ອຍໆເນາະພີ່ນ້ອງເນາະ ມັນອາດຊິມີການປ່ຽນແປງ. ໂອເຄ ບາຍບາຍ. ບາຍບາຍ.